ມັນອອກມາຖ່າຍຮູບແລ້ວ. ອອກມາຖ່າຍຮູບ. ຊື່ແນວໃດງົວເຈົ້ານີ້? ໂຕນີ້ມີຊື່ບໍ່? ຊື່ຈ້ອຍ. ຈ້ອຍ. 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 ໂດຍ ມື້ນີ້ ນ້ອງຈ້ອຍເດີພີ່ນ້ອງເດີ. ມັກເດ້ຂ້ອຍ. ເນາະ. ເອີຍ ໂຕນີ້ຂ້ອຍຮັກແພງທີ່ສຸດເລີຍ. ໂຕອ້ວນໆນີ້ ໂຕຂາວນີ້. ໂອ້ ງົວແມ່ ງົວເຖິກລູກ ອັນນີ້ ໂຕນີ້ເນາະ. ໂດຍ. ງົວເຖິກບໍ່ ຫຼືງົວແມ່? ງົວແມ່ນະ. ງົວແມ່. ອໍ ໂຕຈົນກຶ້ນເບິດພີ່ນ້ອງເນາະ ເຮັດອັນຕັນ. ແຕ່ວ່າເສຍດາຍ. ເສຍດາຍຫຍັງເນາະ? ຄືແບບວ່າ ຄືນອນແບບນີ້ນະເນາະ. ນ້ອງເສຍດາຍ ຄືນອນແບບນີ້. ຈັບງົວເຮົາ. ເຂົາເວົ້າວ່າງົວນີ້ໜ້າຮັກແຮງ ເຂົາເວົ້າແບບນີ້ ໃຫ້ຂ້ອຍເດີ ເຂົາເວົ້າວ່ານັ້ນ ເພິ່ນຢາກໄດ້ຫັ້ນນະ. ງົວນີ້ແປວ່າໜ້າຮັກແຮງ ເພິ່ນຢາກໄດ້. ເນາະ ເປີດຄລິບເປີດພາບອອກມາກະຢູ່ນີ້ແຫຼະ ທາງຂຶ້ນບ້ານນ້ອງລັງພີ່ນ້ອງເນາະ. ພໍດີທາງລຸງຈັນພີ່ນ້ອງເນາະ ເພິ່ນຊິສັ່ງເສົາມາມື້ອື່ນເນາະ. ມື້ນີ້ກະໄດ້ໂທສື່ສານກັບສາຍຂົນສົ່ງພີ່ນ້ອງເນາະ ຫຼືວ່າຄົນສົ່ງເສົາເນາະ ຕິດຕໍ່ຫາເພິ່ນ ເພິ່ນວ່າຍັງບໍ່ທັນລົງມາແຕ່ພູໄດ້ພີ່ນ້ອງເນາະ. ໜ້າຈະລຸ້ນເບິ່ງມື້ອື່ນພີ່ນ້ອງເນາະ ວ່າຊິໄດ້ຫຼືບໍ່. ໄດ້ມາກະຄືເຫັນເລີຍພີ່ນ້ອງເນາະ ອັນວ່າທາງຂຶ້ນເນາະ ທາງຂຶ້ນເປັນແບບນີ້ພີ່ນ້ອງ ຄືເຫັນນີ້ແຫຼະເນາະ. ຈັກວ່າຊິໄດ້ຫາມຂຶ້ນກະບໍ່ຈັກ ຫຼືວ່າຊິໄດ້ແລ່ນຂຶ້ນເລີຍເນາະ. ແຕ່ວ່າຄົນຂັບລົດໄຖເພິ່ນນີ້ກະເກັ່ງເລີຍພີ່ນ້ອງເນາະ. ເອົ້າ ຕອນຄ່ອຍຄ່ຳລົງແລງ ທາງບ່າວເຜິ້ງພີ່ນ້ອງເນາະ ກາບທັກທາຍສະບາຍດີໝູ່ເພື່ອນກັນເບິດສູ່ຜູ້ສູ່ຄົນເດີພີ່ນ້ອງເດີເນາະ. ຢູ່ກັບບ້ານນ້ອງລັງເນາະ ເດັກລ້ຽງງົວເນາະ ຫຼືວ່ານ້ອງສາວເພິ່ນ ນ້ອງສາວລັງເນາະ ເອົາງົວເອົາໝໍເຂົ້າມາຄອກຮຽບຮ້ອຍແລ້ວລະເນາະ. ແຕ່ວ່າຊິມາເບິ່ງທີ່ເບິ່ງທາງວ່າເສົາມາມື້ອື່ນນີ້ພໍຊິລົງໃສ່ໄດ້ເນາະ. ທາງລຸງຈັນຕິດຕໍ່ຫາທາງສາຍຂົນສົ່ງເພິ່ນແລ້ວແຫຼະພີ່ນ້ອງເນາະ ໂອ້ລົມກັນຮຽບຮ້ອຍແລ້ວວ່າ ໜ້າຊິເປັນມື້ອື່ນເນາະ. ໂຕຄິດງໍແຕ່ທາງຂຶ້ນນີ້ແຫຼະພີ່ນ້ອງເນາະ ຖ້າວ່າຂຶ້ນບໍ່ໄດ້ກະຊິໄດ້ຫາມເນາະ ປະໄວ້ແຖວນີ້ແຫຼະນີ້ ແລ້ວກະໃຫ້ທາງຊ່າງເພິ່ນຫາມເນາະ. ເອົາເສົາມາໄວ້ກ່ອນພີ່ນ້ອງເນາະ ເພື່ອໃຫ້ນ້ອງເພິ່ນດີໃຈເນາະ. ແຕ່ນີ້ກະດີໃຈແລ້ວແຫຼະພີ່ນ້ອງເນາະ ທາງລຸງຈັນມາແຈ້ງເພິ່ນແຫຼະ. ໂຕ ອັນນີ້ຝົນຢຸດໜ້ອຍໜຶ່ງໄດ໋ມື້ນີ້ພີ່ນ້ອງເນາະ ບໍ່ຖືວ່າຕົກແຮງ ຖືວ່າຕົກເປັນບາງຊ່ວງເນາະ ເວັ້ນໄລຍະຫ່າງເປັນປ່ອຍໆໄປ. ວານນີ້ກະລົດບ່າວບຸນຢາງແຕກຢູ່ນີ້ເນາະ ວານນີ້ກະລົດນ້ອງນິວ ເພື່ອຊິອອກໄປໄດ້ກະບໍ່ແມ່ນຂອງງ່າຍເດ້ນີ້ພີ່ນ້ອງເອີຍ. ຮຶບ ຈັກຊິໄວ້ວາງຢູ່ບ່ອນໃດເນາະ ຖ້າວ່າຂຶ້ນມາໄດ້ກະຄືຊິບໍ່ອຶດດອກພີ່ນ້ອງເນາະ. ແຕ່ກະຈຸດຕັ້ງ ຫຼືວ່າຈຸດຫຍັງນີ້ກະຍັງຊິໂອ້ລົມນຳທາງຊ່າງເພິ່ນອີກວ່າບ່ອນໃດລົງໄດ້ ຕັ້ງໄດ້ ຫຼືວ່າເໝາະສົມຫັ້ນນະເນາະ. ແລ້ວກະຊິລົມກັບຄອບຄົວນ້ອງເພິ່ນຕື່ມອີກເນາະ. ຈອບຂຶ້ນມາຫານ້ອງລັງ ຕົກໃຈ ໂອ້ ເນາະ. ສະບາຍດີນ້ອງລັງ. ໂດຍ ເອົາໆ ໃຫ້ປ້າລຸງຟັງສຽງນຳແດ່ ກິນຫຍັງເດ້ເນາະ? ກິນນຳບັງ ກິນນຳບັງເນາະ. ເອົາໆ ລອງຕິດເບິ່ງ ລອງຕິດເບິ່ງ. ໂອເຄ ດີແລ້ວບໍ່ເນາະ? ໜໍ່ໄມ້ ໂອ້ ສີນ້ຳຕານເລີຍນີ້ເນາະ. ເຂົາວ່າບໍ່ເປັນຫຍັງ ໄປຫາມາມື້ເຊົ້ານີ້ບໍ່? ໂດຍ. ໂອ້ ໜຶ້ງເຂົ້າໜຶ້ງນ້ຳຮຽບຮ້ອຍ. ໜຶ້ງແລ້ວບໍ່ເຂົ້າ? ໜຶ້ງແລ້ວ. ໂດຍໆ ເນາະພີ່ນ້ອງເອີຍເນາະ. ເອົ້າ ມື້ນີ້ກະເຂົ້າມາຫານ້ອງລັງເນາະ ເດັກລ້ຽງງົວເນາະ ຂວັນໃຈປ້າລຸງຫຼາຍໆທ່ານພີ່ນ້ອງເອີຍເນາະ. ມື້ນີ້ໄລ່ງົວເຂົ້າຄອກຮຽບຮ້ອຍ. ໂດຍ ຮຽບຮ້ອຍໝົດແລ້ວ ເນາະ. ຍັງບໍ່ແຫ້ງເນາະ ອັນບ່ອນງົວເຈົ້າກະເນາະ. ໂດຍ. ໄດ້ຫຍັງກິນເຂົ້າແລງມື້ນີ້? ຂ້ອຍຍັງບໍ່ທັນໄດ້ກິນເຂົ້າ. ຍັງບໍ່ທັນໄດ້ກິນເຂົ້າ. ໂດຍ. ໂອ້ ເນາະ ທາງແມ່ໄປໃສລະ? ະໄປໃສ ໄປຫຼິ້ນນະ? ໄປເຮືອນອັນຂ້າງບ້ານພີ່ນ້ອງເນາະ. ໂທ້ ຢາກໄປເບິ່ງປາໜອງລັງເດ້. ໄດ້ ໄປ ພານ້າບ່າວໄປເບິ່ງປາແດ່ເນາະ. ອຶບ ວ້າວ ເອົາອັນຫົວອາຫານໄປຈັກໜ້ອຍເນາະ. ໜ້ອຍໜຶ່ງເດີ ຫົກແລ້ວ ເອົາໜ້ອຍໜຶ່ງ ພໍໃຫ້ປ້າລຸງເພິ່ນເຫັນໂຕປາພີ່ນ້ອງເນາະ. ຈັກມື້ເອີຍ ສາມມື້ ສີ່ມື້ເອີຍນີ້ເນາະ. ຫິວເຂົ້າບໍ່ລະ? ຫິວ ຫິວ ຫິວເນາະ. ໄປພີ່ນ້ອງ ໄປ. ອຶບ ໄປພີ່ນ້ອງໄປ ດຽວຊິພາປ້າລຸງ FC ໄປເບິ່ງສະປາຂອງນ້ອງລັງ ຄົນຂະຫຍັນເນາະ. ກິນໜໍ່ໄມ້ແຫຼະ ເປັນຄົນດີ ແລ້ວກໍຈ່ອຍແຫຼະ. ກິນໜໍ່ໄມ້ມັນຈັ່ງດີ ມັນຈັ່ງຈ່ອຍເນາະ. ໂດຍ ໂອ້ຍ ນ້ອງເພິ່ນຢາກຈ່ອຍເດີພີ່ນ້ອງເດີ. ໂອ້ຍ ໃຜຊິມັກຈ່ອຍ. ຂ້ອຍກິນເຂົ້າຢາກແຮງຢູ່ ແຕ່ວ່າກິນເຂົ້າບໍ່ແຊບ. ອຶບ ງົວນ້ອງເພິ່ນຢູ່ນີ້ເນາະ ປຽກໄປເລີຍ. ເຮີ້ຍ ສະບາຍດີ. ເຮີ້ຍ ເຮີ້ຍ ເຂົາຢາກນະ. ເຫັນມາພາກັນເຮັດຫຍັງນະ? ເອີ ຈັບປາ. ເດ້ເນາະ ອາຫານກໍມີຢູ່ ບໍ່ເກືອກໍໄດ້ຫຼາຍເນາະ. ໂອ້ ເດ້ໆ ໂຕປານັ້ນນະ. ໂອ້ ອາຫານຍັງເມັດໃຫຍ່ຢູ່ພີ່ນ້ອງເນາະ ໂຕປາຍັງກິນບໍ່ໄດ້ ໃຫຍ່ກວ່າປາກເນາະ. ພຸ້ນແຫຼະ ຈົນຈົມລົງໄປຢູ່ນ້ຳຈົນເປື່ອຍພຸ້ນແຫຼະ. ເອົາໄວ້ ຈັບລອງ. ຮຶບ ເດ້ ມັນຂຶ້ນມາກິນຢູ່ເດ້ລະກໍໄດ້ ກິນເນາະ ແຕ່ວ່າລາວອີ່ມແລ້ວ. ພຸ້ນ ປານ້ອງທີພຸ້ນ. ຮະ? ເອົາຂະຍຸມອັນນີ້ໄປໃຫ້ພຸ້ນເດີ. ເອົາອັນຫົວອາຫານໄປໃຫ້ປາເພິ່ນ. ໂດຍ ເຮົາລອງໜ້ອຍດຽວ ລອງ ຢາກເບິ່ງໂຕໃຫຍ່ບໍ່? ໂດຍ ເຮົາຢາກເບິ່ງຢູ່. ໂອ້ຍ ເຈົ້າໜ້ອຍຂອງເຈົ້າກໍໃຫຍ່ປານນີ້ແຫຼະ ຮັກສາເພິ່ນດີໆກະໃຫຍ່ໄວຢູ່ດອກ. ເຮົາຢາກລອງເບິ່ງຢູ່. ເອົາໂຍນ ລອງໂຍນໄປເບິ່ງໜ້ອຍໜຶ່ງກໍໄດ້. ຮຶບ ໂອ້ ແລ້ວ ເບິ່ງເດ້. ເອີ ມ່ວນເດ້ ແບບນີ້ເດ້. ມ່ວນບໍ່? ມັນ ຮຶບ ໂອ້ ໂອ້ຍ ຈັກໜ້ອຍກໍໝົດແລ້ວ. ເຍີະໆຢູ່ ເອົາໄວ້ກໍໄດ້ຫຼາຍເນາະ ໄວ້ໃຫ້ອັນທາງອັນ ປາເຈົ້າ ບັດມັນໃຫຍ່. ແລ້ວມີເຄື່ອງປູກຂອງຝັງຫຍັງແດ່ນີ້? ມີຫຼາຍຊະນິດ. ມີຫຼາຍຊະນິດຢູ່. ໂດຍ ໃຊ້ອັນລອງແນະນຳໃຫ້ປ້າລຸງເພິ່ນຟັງຢູ່ເນາະ. ແຕ່ຂ້ອຍບໍ່ຮູ້ພາສາເຈົ້າ. ບໍ່ຮູ້ພາສາອ້າຍ. ໂດຍ ຈັກເຂົາລຽກຫຍັງ ລຽກຫຍັງເຮົາກໍບໍ່ຮູ້. ອັນນີ້ຄືຢານາງເດີ. ເອີ ລອງເວົ້າເບິ່ງດູ. ຈັກຢຽບຜັກໝົດແລ້ວ. ເອົ້າ ຢຽບຜັກເພິ່ນອີກແລ້ວພີ່ນ້ອງເອີຍ. ໂອ້ຍ ຂໍໂທດ ຂໍໂທດ. ຜັກບົ່ວບໍ່ນີ້? ແມ່ນບໍ່? ມັນຫົວແລ້ວ ເນາະ ເພິ່ນໃກ້ກັນໂພດເນາະ. ໂອ້ຍ ຂ້ອຍບໍ່ເຫັນພີ່ນ້ອງເນາະ ມັນບໍ່ຂຶ້ນ ມັນຖືກຝົນ ມັນແຈບເລີຍເນາະ. ໂດຍ ອັນນ່າ ຜັກຍານາງ ໄອ້ຍານາງເດີຫຼ້າເດີ. ໂດຍ ທາງບ້ານອ້າຍເອີ້ນວ່າຍານາງ. ອັນນີ້ເດ້ ບ້ານເຈົ້າເອີ້ນເປັນບໍ່ນີ້? ເດ້ ອັນໂຕນີ້ ນີ້ບໍ່? ແມ່ນ. ເອີ້ນບໍ່ເປັນນະ. ເອີ້ນແບບບ້ານອ້າຍບໍ່ເປັນບໍ່? ໂດຍ ບ້ານເຈົ້າເພິ່ນເອີ້ນຫຍັງ? ກະດຶງ ກະດຶງ. ໂອ້ ບ້ານອ້າຍເພິ່ນເອີ້ນຂ່າ. ຂ່າ ຫົວຂ່າເດີ. ເອົາໄວ້ໃສ່ຕົ້ມ ໃສ່ຕົ້ມໃສ່ແກງເນາະ. ກິ່ນຫອມສະໝຸນໄພພື້ນບ້ານເນາະ. ອັນນີ້ເປັນຍານາງ ບ້ານເຈົ້າເອີ້ນແນວໃດຊະ? ນີ້ບໍ່? ໂດຍ ເຮົາລືມແລ້ວ ພາສາເຮົາກໍຍັງລືມ. ພາສາເຈົ້າກໍຍັງລືມ. ໂດຍ ຈັກເຂົາລຽກຫຍັງ. ສ່ວນມາກເຮົາບໍ່ໄດ້ໃຊ້ຊ່ຳນັ້ນນີ້ເນາະ. ເພາະວ່າແຖວລະແວກໃກ້ຄຽງບ້ານເພິ່ນນີ້ຊິບໍ່ມີເລີຍພີ່ນ້ອງ ຕ້ອງໄປປ່າພຸ້ນເນາະ. ຕົ້ມໜໍ່ໄມ້ນີ້ ເຮົາປູກນີ້ມີຫຼາຍຢ່າງຢູ່ເດ້. ເນາະ ເດ້ ນ້ອງເພິ່ນກໍກ້າເວົ້າກ້າປາກເດ້ພີ່ນ້ອງເນາະ. ມັນອອກມາຖ່າຍຮູບແລ້ວ. ອອກມາຖ່າຍຮູບ. ຊື່ແນວໃດງົວເຈົ້ານີ້? ໂຕນີ້ມີຊື່ບໍ່? ຊື່ຈ້ອຍ. ຈ້ອຍ. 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 ໂດຍ ມື້ນີ້ ນ້ອງຈ້ອຍເດີພີ່ນ້ອງເດີ. ມັກເດ້ຂ້ອຍ. ເນາະ. ເອີຍ ມັນບໍ່ຄົບບໍ່? ບໍ່ນະ. ງົວບ້ານບ່າວເຜິ້ງບໍ່ຄົບພີ່ນ້ອງເອີຍເນາະ. ເອົາ ໃຫ້ນ້ອງເພິ່ນແນະນຳ ອັນນີ້ຊື່ນ້ອງຈ້ອຍ. ພຸ້ນ. ໂຕນີ້ເດ້ຊະ? ຕຸ້ຍ. ຮະ? ຕຸ້ຍ. ຊື່ຕຸ້ຍ. ໂດຍ. ອັນນີ້ເພິ່ນຕຸ້ຍກໍເລີຍຊື່ຕຸ້ຍ. ໂອ້ ເບັງດຶງຢູ່. ພຸ້ນ ງາມພຸ້ນ. ໃຊ່ລະ? ໂຕຂາວພຸ້ນ. ໂຕຂາວໂຕນີ້. ໂດຍ ງາມທີ່ສຸດເລີຍນະ ຂ້ອຍກໍຢາກຖ່າຍຮູບເພິ່ນນະ. ເຈົ້າກໍຢາກຖ່າຍຮູບຄືກັນ. ໂດຍ ໄດ້ໂທລະສັບໃໝ່ກໍຖ່າຍເລີຍ. ຖ່າຍແລ້ວ. ໂດຍ. ໂອ້ ອ້ວນອີ່ຫຼີເດ້ພີ່ນ້ອງເນາະ ງົວນ້ອງເພິ່ນ ຂຶ້ນຢູ່ກັບຄົນລ້ຽງເດ້ເນາະ. ພຸ້ນ ໂຕນີ້ຂ້ອຍຮັກແພງທີ່ສຸດເລີຍ. ໂຕອ້ວນໆນີ້ ໂຕຂາວນີ້. ໂອ້ ງົວແມ່ ນ້ອຍ ງົວເຖິກ ລູກອັນນີ້ ໂຕນີ້ເນາະ ເນາະ. ໂດຍ. ງົວເຖິກບໍ່ ຫຼືງົວແມ່? ງົວແມ່ນະ. ງົວແມ່ ອໍ ໂຕຈົນກຶ້ນເບິດພີ່ນ້ອງເນາະ ເຮັດອັນຕັນ. ແຕ່ວ່າເສຍດາຍເນາະ. ເສຍດາຍຫຍັງເນາະ? ຄືແບບວ່າ ຄືນອນແບບນີ້ນະເນາະ. ນ້ອງເສຍດາຍ ຄືນອນແບບນີ້. ແຕ່ວ່າຖ້າແບບວ່າຍັງບໍ່ໄດ້ ຖ້າຢູ່ບ່ອນນອນທີ່ແບບນີ້ມັນກໍງາມຂຶ້ນແລ້ວ. ນ້ອງເພິ່ນຢາກສື່ສານວ່າເສຍດາຍເນາະ ງົວງາມ ແຕ່ວ່ານອນບ່ອນມັນເປື້ອນໂຄນ ຄືຊີ້ແຫຼະພີ່ນ້ອງເນາະ. ເປື້ອນໂຄນເນາະ ນ້ອງເພິ່ນຢາກສື່ສານອອກມາແບບນີ້ ແຕ່ນ້ອງເພິ່ນເວົ້າບໍ່ຖືກເນາະ. ຄ່ອຍໆຊຶມຊັບເອົາຈາກອັນຊຸມອ້າຍເດີ. ໂດຍ. ເນາະ. ເກັບໄດ້ເລີຍເດ້ມຶງ. ມັນກິນບໍ່ໃບໄຜ່? ກິນໄດ້ນີ້. ກິນ. ນີ້ ເອີ ເນາະ. ຈື່ໜ້າຂ້ອຍໄດ້. ລາວຈື່ໜ້າພ້ອມ. ໃຫ້ອ້າຍຈັບເບິ່ງໄດ້ບໍ່? ໄດ້. ຈອຍ ເອີຍ ລີ້ນຊາຫືດແທ້ນີ້ເນາະ. ໂອ້ ແບບວ່າເຮົາໄປລ້ຽງງົວນີ້ເນາະ ກໍຜູ້ບ່າວອາໄລນ້ອຍກໍຄືກັນເນາະ ກໍຈັບງົວເຮົາ. ເຂົາເວົ້າວ່າງົວນີ້ໜ້າຮັກແຮງ ເຂົາເວົ້າແບບນີ້ ໃຫ້ຂ້ອຍເດີ ເຂົາເວົ້າວ່ານັ້ນ ເພິ່ນຢາກໄດ້ຫັ້ນນະ. ງົວນີ້ແປວ່າໜ້າຮັກແຮງ ເພິ່ນຢາກໄດ້. ໂດຍ. ໂອ້ ຄືຊາວບ້ານບໍ່ລະ? ຊາວບ້ານເພິ່ນຖາມເຈົ້າບໍ່? ໂດຍ. ແມ່ນ. ເພິ່ນໄປເຮັດວຽກກໍຄືກັນນັ້ນແຫຼະ ຖາມແຕ່ງົວຂ້ອຍຕະຫຼອດ ຂ້ອຍຢາກເບື່ອ. ເນາະ ເຂົາວ່າຂາຍບໍ່ຂາຍ ໂອ້ຍ ຄືຍອມແລ້ວ ຂ້ອຍບໍ່ຂາຍ ເຂົາວ່າ. ຂ້ອຍບໍ່ຂາຍ. ແມ່ນຄວາມນ້ອງເພິ່ນພີ່ນ້ອງເນາະ ເຮົາລ້ຽງມາເຮົາກໍຜູກພັນໄດ໋ ສັດທຸກຊະນິດເນາະ ຖ້າວ່າເຮົາລ້ຽງເອງເຮົານີ້ ເຮົາຊິຮູ້ສຶກຜູກພັນ ແມ່ນບໍ່ນ້ອງ? ໂດຍ. ຖ້າວ່າຂາຍໄປນີ້ ໂອ້ຍ ໄຫ້ນຳຫຼັງໂງກໆແລ້ວເນາະ. ງົວນ້ອງໄຊໂຕໃດລະ? ໂຕນີ້ກັບໂຕພຸ້ນ. ໂຕແດງໆນີ້ເນາະ. ໂດຍ. ແລ້ວກໍໂຕນັ້ນ. ໂດຍ. ໂອ້ ເພາະແມ່ລູກກັນ. ງົວນ້ອງເພິ່ນນີ້ມີແຕ່ໂຕນີ້ສີ່ໂຕ. ງົວແມ່ເບິດບໍ່ນີ້? ໂຕນີ້ບໍ່? ຍັງເປັນສາວ. ຍັງເປັນສາວຢູ່. ໂດຍ. ປ້າ ຄັນບ້ານຂ້ອຍນີ້ຊ່ຳນີ້ເຖົ້າແລ້ວນີ້. ເຖົ້າແລ້ວບໍ່? ຍັງບໍ່ທັນໄດ້ເຖົ້າ. ຍັງບໍ່ເຖົ້າເນາະ. ໂດຍ ເພາະວ່າ ບໍ່ ງົວບ້ານອ້າຍນີ້ມັນໂຕຈ່ອຍ ໂຕຈ່ອຍໄດ໋ງົວບ້ານອ້າຍ. ໂດຍ ມັນຫຍ້າບໍ່ຄ່ອຍອຸດົມສົມບູນຄືທາງເຈົ້າເນາະ. ແລ້ວກະງົວທາງບ້ານນັ້ນມີແຕ່ເອົາໄປຜູກພີ່ນ້ອງເນາະ ປ່ອຍບໍ່ໄດ້. ຢ້ານແຕ່ລີ້ນມັນ. ຢ້ານລີ້ນມັນ. ເຈັບເດ້. ທີ່ແທ້ງົວຈັກປີໜຶ່ງເດ້ພີ່ນ້ອງເນາະ ແຕ່ວ່າໂຕໃຫຍ່ແຮງ. ໂຕນີ້ນະ ຍັງ ນ້ອງທັງຍັງລ້ຽງຢູ່ໂຕນີ້ນະ. ໂດຍ. ເພາະໂຕນີ້ເລີ່ມໃຫຍ່ກໍເປັນຂ້ອຍແລ້ວລ້ຽງ. ໂຕນັ້ນກໍຂ້ອຍ. ສອງແມ່ລູກບໍ່ໂຕນະ? ໂດຍ. ໂອ້ ງົວໂຕນະ ງົວແມ່ເນາະຫຼ້າເນາະ. ໂດຍ. ກຶ້ນຄັກອີ່ຫຼີ. ອັນນີ້ເດ້ ພຸ້ນໂຕແມ່ພຸ້ນນີ້ກໍລູກຜູ້ນີ້ແຫຼະ. ໂຕນັ້ນກໍ ມີລູກສອງແລ້ວ. ໂອ້ ແມ່ໂຕນັ້ນນະເປັນແມ່ໂຕນີ້ກັບໂຕນັ້ນ. ໂດຍ. ອັນນີ້ຄືຊື້ເພິ່ນມາ. ນີ້ກໍບໍ່ມີແມ່ແລ້ວ. ເອີຍ ລາວຕື່ນງົວລາວເອງພີ່ນ້ອງເນາະ. ເອີ ເອົາ ດົນແລ້ວເຮົາບໍ່ໄດ້ລ້ຽງເນາະ ສາມມື້. ສັດນີ້ພີ່ນ້ອງເນາະ ເຮົາປ່ອຍເພິ່ນຈັ່ງຊີ້ນີ້ ຖ້າວ່າເຮົາລ້ຽງເພິ່ນບໍ່ດີ ຫຼືວ່າເຮົາບໍ່ໄດ້ຢູ່ກັບເພິ່ນນີ້ ເພິ່ນຊິລັກເນາະ. ອັນນີ້ຄືວ່າຢູ່ໃກ້ກໍໄດ້ ຈັບບາຍກໍໄດ້ເນາະ. ງົວທາງບ້ານເພິ່ນບໍ່ໄດ້ຊົນເຜົ່າເລີຍ. ຂຶ້ນຢູ່ພີ້ເພິ່ນກໍໄດ້ຢູ່ນັ້ນນະ. ໂອ້ ຂຶ້ນຂີ່ກໍໄດ້. ໂດຍ ຂຶ້ນຂີ່ກໍໄດ້. ຖືວ່າເຊື່ອງແຮງເນາະ ເຊື່ອງ ເຊື່ອງ. ເວລາເຮົາຫຼິ້ນກັບມັນນະ ເຮົາເຄີຍຢູ່ໄດ້ຈັບຫຼິ້ນແບບນີ້ ມັນນອນເລີຍ. ນອນເລີຍ. ໂດຍ ເປັນຕາຮັກແຮງແລ້ວພວກງົວນີ້. ໃຜຊິກ້າຂາຍ? ໃຜຊິກ້າຂາຍ? ຂາຍໄປກໍໄຫ້ຢູ່ແລ້ວເຈົ້າ. ແລ້ວຍ້ອນວ່າຂ້ອຍລ້ຽງບໍ່ມີໂທລະສັບ ກະບໍ່ມີຫຼິ້ນ ກະຫຼິ້ນນຳງົວກະໄດ້ນະ. ໄປລ້ຽງງົວແຕ່ເກົ່າຫັ້ນໃດ. ໂດຍ. ເອີ ເນາະ ໄດ້ໂທລະສັບແລ້ວຢ່າລືມຫຼິ້ນນຳງົວເດີບັດນີ້ເດີ. ໂດຍ ກໍຍັງຮັກມັນຄືເກົ່າແຫຼະເນາະ. ເນາະ ນ້ອງເພິ່ນມີຄວາມຮັກແພງກັບສັດລ້ຽງຂອງນ້ອງເພິ່ນພີ່ນ້ອງເນາະ. ແບບອ້າຍເຮົາລ້ຽງເຮົາກໍຮູ້ສຶກກັງວົນໃຈນະ ອ້າຍບໍ່ເຄີຍລ້ຽງງົວ ແລ້ວມາລ້ຽງເທື່ອໜຶ່ງ ຢ້ານເອົາເມືອ 4 ໂມງ. ເຮົາຕ້ອງເອົາມາຈັກໂມງ? 5 ໂມງ. ອໍ ຕ້ອງພາງົວມາ 5 ໂມງ. ໂດຍ. ອັນນີ້ຈັກໂມງນີ້ເນາະ? ສ່ຳ 6 ໂມງໄດ໋ນີ້ ແຕ່ວ່າຊ່ວງນີ້ຄ່ຳຊ້າຢູ່ພີ່ນ້ອງ ອີກ 3 ນາທີກໍ 6 ໂມງລະ. ໂດຍ ເນາະ ນ້ອງເພິ່ນມາໄດ້ຊົ່ວໂມງໜຶ່ງແລ້ວພີ່ນ້ອງເນາະ. ບໍ່ມີໂມງເບິ່ງ ບໍ່ມີຫຍັງເບິ່ງນີ້ກະ ຈື່ເວລາມາເນາະ. ຈື່. ພີ່ນ້ອງເອີຍເນາະ ນ້ອງເພິ່ນວ່າສົງສານງົວເນາະ. ຖ້າຂ້ອຍມີເຮືອນນີ້ ຂ້ອຍຊິເຮັດໃຫ້ມັນເຮືອນໃໝ່ໂລດ. ເຮັດເຮືອນໃໝ່ໃຫ້ງົວ. ໂດຍ. ຂ້ອຍບໍ່ແຫວ່ແລ້ວນີ້ ແຕ່ວ່າຂ້ອຍກໍບໍ່ມີຄືກັນ. ບໍ່ມີເງິນຄືກັນ. ໂດຍ. ກໍເລີຍວ່ານອນແບບນີ້ກໍໄດ້. ຖ້າວ່າເຮັດນີ້ກໍຕ້ອງ ຊິໄປເຮັດຢູ່ບ່ອນໃດບາດ? ເຮົາກໍຕ້ອງເອົານີ້ມັນອອກໝົດແລ້ວ. ເອົາອອກເບິດ. ໂດຍ. ແລ້ວກໍເຮັດສີ່ເສົາຂຶ້ນມຸງຫຼັງຄາ. ຂຸດຄອງຈັ່ງຊັ້ນກໍຖືວ່າໄດ້ພີ່ນ້ອງ ຕ້ອງເຮັດຍາມແລ້ງເດີລະເນາະ. ໂດຍ. ເພາະວ່າຍາມນີ້ຍາມຝົນນີ້ມັນກໍຊິປຽກຄືເກົ່າເນາະ ແຕ່ວ່າຂຶ້ນຍາມແລ້ງປຶບ ແລ້ວເຮົາກໍຂຸດໜ້າດິນອັນນີ້ອອກໃໝ່ເນາະ ຄູນຂຶ້ນ ແລ້ວກໍເຮັດສີ່ເສົາ ໜ້າຊິໄດ້ຢູ່ພີ່ນ້ອງເນາະ. ເພາະວ່າໜ້າແລ້ງມັນແຫ້ງ ອັນພວກນີ້ກໍຊິແຫ້ງເບິດ. ແຫ້ງບໍ່ຍາມແລ້ງ? ແຫ້ງ. ອັນນີ້ເປັນຍາມຝົນຊື່ໆ ພີ່ນ້ອງເນາະ ຝົນຕົກຊ່ວງໜຶ່ງເປັນອາທິດປາຍ ເກືອບ 2 ອາທິດເນາະ. ຈັ່ງໃດກໍເຂົ້າໄປມັດແລ້ວ. ຫຶ? ຈັ່ງໃດກໍເຂົ້າໄປມັດແລ້ວ ແຕ່ ໄປມັດ? ໂດຍ. ມັດຫຍັງ? ມັດໂຕໃຫຍ່ຫັ້ນນະ. ມັດເຮັດຫຍັງນະ? ມັດງົວນີ້. ຮະ? ມັດງົວນີ້. ເອົາ ມັດເຮັດຫຍັງນະ? ກໍຕ້ອງມັດຢູ່ແລ້ວແຫຼະ ຖ້າບໍ່ມັດມັນກໍຊິອອກ. ຈັກເຂົາອອກທາງໃດ. ມັນໃຫຍ່ຂຶ້ນກວ່ານີ້ກໍຕ້ອງຜູກໄວ້ເນາະ. ໂດຍ. ຜູກໄວ້ຄືຊິໄດ້ໄປໜ້ອຍເນາະ ຄ້ອງໄວ້. ຖ້າຜູກໂຕຫົວໜ້າເພິ່ນບໍ່ອອກເລີຍ. ອໍ ຜູກອັນຫົວໜ້າຝູງນີ້ກໍຄືບໍ່ອອກເລີຍ ຫົວໜ້າຝູງຢູ່ໃສກໍຢູ່ຫັ້ນ. ໂດຍ. ຄັນຊິຕັດອັນນີ້ໃຫ້ກິນ ພັດຢ້ານເພິ່ນບໍ່ມີຮົ່ມຢູ່ ເວລາຝົນຕົກ. ອັນນີ້ກໍເຮັດໃຫ້ເພິ່ນແລ້ວ. ນ້ອງໆເພິ່ນກໍໄດ້ແຕ່ເອົາອັນຜ້າຢາງມາກັ້ນໄວ້ໜ້ອຍໜ້ອຍເນາະ. ຍາມມື້ເຊົ້າປ່ອຍນີ້ກໍແລ່ນອອກແລ້ວນີ້ເນາະ. ໂດຍ ແນ່ນອນ. ປະມານຈັກໂມງລະຈັ່ງອອກໄປ? 10 ໂມງ 11 ໂມງ. 11 ໂມງ ປະມານ 12 ໂມງຂຶ້ນໄປນະ. 11 12 ໂມງພາງົວອອກໄປ. ໂດຍ ຖ້າເຮົາແບບວ່າຫາໜໍ່ໄມ້ເມືອແຕ່ 10 ໂມງ ເຮົາກໍເລີຍອອກ 12 ໂມງນະ. ແຕ່ເຮົາແບບ ຄືນ້ອງເພິ່ນບໍ່ໄດ້ເຮັດຢ່າງດຽວວ່າຊັ້ນຊະພີ່ນ້ອງເນາະ ຄືນ້ອງເພິ່ນໄປຫາໜໍ່ໄມ້ຊະກ່ອນເນາະນ້ອງເນາະ. ໂດຍ ຕ້ອງໄປຫາໜໍ່ໄມ້ກ່ອນນະ. ຍາມມື້ເຊົ້າໄປຫາໜໍ່ໄມ້ ກັບມາຕ້ອງຟ້າວກັບມາໃຫ້ມັນທັນ 10 ໂມງ 11 ໂມງ ເພື່ອຊິເອົາງົວອອກໄປລ້ຽງຕໍ່ອີກ. ໂດຍ. ຕອນເຊົ້າໄດ້ກິນເຂົ້າຢູ່ບໍ່? ບໍ່. ກິນຕອນທ່ຽງມາແຕ່ຫາໜໍ່ໄມ້. ເຮົາກິນເຂົ້າສອງເທື່ອ ຕໍ່ມື້ໜຶ່ງ. ໂດຍ ປະມານນັ້ນ. ຂ້ອຍກໍ ຕັ້ງບໍ່ຢາກບໍ່ ຫຼືແນວໃດ? ກໍບໍ່ແມ່ນບໍ່ຢາກ ແຕ່ວ່າເຮົາເຄີຍແລ້ວ ແບບວ່າຕະຫຼອດຄູ່ມື້ ຄູ່ມື້ແບບນີ້ຕະຫຼອດນະ. ກິນເຂົ້າມື້ລະສອງເທື່ອ ພີ່ນ້ອງເອີຍ. ມັນກໍເລີຍ ຈັ່ງພໍນ້ອງເພິ່ນຈັ່ງຢາກຊິຈ່ອຍແດ່ເນາະ. ຈ່ອຍແລ້ວ. ເຈັບ ເຄີຍເຈັບທ້ອງຢູ່ບໍ່? ເຈັບທ້ອງ. ແສບທ້ອງ ແບບວ່າຮູ້ສຶກວ່າແສບທ້ອງບໍ່? ເຄີຍຢູ່ເດ້ ເນາະ ເພາະວ່າທາງບ່າວເຜິ້ງກັບລູກຈັນຂຶ້ນມາມື້ນັ້ນ ເຫັນນ້ອງເພິ່ນຈັບທ້ອງຊີ້ ກໍ ອຸ້ມທ້ອງວ່ານ້ອງເພິ່ນແສບທ້ອງບໍ່ວະ. ກໍເຄີຍ ສັນນິຖານໄດ້ເລີຍວ່ານ້ອງເພິ່ນເປັນກະເພາະບໍ່ຈັກ ຍັງບໍ່ໄດ້ກິນເຂົ້າບໍ່ຈັກວ່າຊັ້ນ ພີ່ນ້ອງເນາະ. ສັກພັກພຸ້ນແຫຼະເນາະ ມີເຮືອນງາມ ແລ້ວກໍຊິໄດ້ພຸ້ນແຫຼະ ຜູ້ໃຫຍ່ໃຈດີ FC ເນາະ ທີມງານເຂົ້າມາບ່ອຍໆ ກໍມີແນວມາຝາກມາຕ້ອນ. ສັກພັກພຸ້ນແຫຼະ ເຈົ້າຊິອ້ວນຂຶ້ນບາດນີ້ເດີ. ໂດຍ. ເອີຍເນາະ ຢ້ານລືມ ຢ້ານຈື່ບໍ່ໄດ້ຢູ່ ຢ້ານຈື່ນ້ອງເພິ່ນບໍ່ໄດ້ຢູ່ພີ່ນ້ອງ. ຖ້າສົມມຸດວ່າທີມງານ ຊ່ວງທີມງານເຂົ້າມາແລ້ວ ທີມງານບໍ່ໄດ້ຖ່າຍຫັ້ນນະເນາະ ສັກອາທິດໜຶ່ງເນາະ ມາຖ່າຍນີ້ກໍຄືຊິປ່ຽນໄປແຫຼະ. ໂອ້ ຄືປ່ຽນແລ້ວ. ເນາະ ຮູບຮ່າງປ່ຽນໄປ ແຕ່ວ່າຈິດໃຈເນາະ ການເວົ້າການຈາຍັງຄືເກົ່າ ຫຼືແນວໃດກະຖ້າຕາມເບິ່ງນຳກັນພີ່ນ້ອງເນາະ. ນີ້ແຫຼະ ຄວາມຂະຫຍັນໝັ່ນພຽນເຈົ້າກະເກັບໄວ້ເດີລະເນາະ ຮັກສາໄວ້ ເຮັດຈັ່ງຊີ້ແຫຼະເນາະ ຜູ້ໃຫຍ່ເພິ່ນມັກຫຼາຍເນາະ. ມີບໍ່ມື້ໃດແບບວ່າບໍ່ຢາກໄປລ້ຽງງົວນີ້? ບໍ່ໄດ້ເບື່ອ. ບໍ່ມີ. ຕື່ນມາໄປຫາໜໍ່ໄມ້ມາແລ້ວກໍຕ້ອງພາເອົາງົວອອກເລີຍ. ໂດຍ ຖ້າມື້ໃດເຮົາເຈັບຫົວລະ ກໍເຮົາກໍຕ້ອງບອກພໍ່ແມ່ລະ. ເຈັບຫົວແລ້ວກໍບອກເພິ່ນ. ໂດຍ. ແມ່ປ່ຽນ ແມ່ໄປແທນເນາະ. ຖ້າມື້ໃດຫາຍກໍໄປຕາມລະ ຕາມຄືນ. ຖ້າມັນບໍ່ຫາຍກໍບໍ່ຮູ້ຄືກັນ ກໍຕ້ອງຢູ່ເຮືອນ. ພີ່ນ້ອງເອີຍເນາະ ແລ້ວກະທາງລຸງຈັນຄົງຊິແຈ້ງເຈົ້າແຫຼະເນາະຫຼ້າເນາະ. ແຈ້ງ. ເລື່ອງເສົາ. ໂດຍ ແຈ້ງແລ້ວ ເນາະ ເພາະວ່າມື້ອື່ນເສົາຊິມາເນາະ. ກໍມາກໍຕ້ອງມາຕອນເຊົ້າ ເພາະວ່າເຮົາຕອນເຊົ້າກະຍັງໄປຫາໜໍ່ໄມ້ຢູ່ເນາະ. ໂດຍ ເຄີຍບໍ່ມື້ໜຶ່ງບໍ່ໄດ້ຫາໜໍ່ໄມ້ນີ້? ຖ້າມື້ໜຶ່ງບໍ່ໄດ້ຫາໜໍ່ໄມ້ນີ້ກໍຄົງຊິຢູ່ບໍ່ໄດ້ນະ. ຢູ່ບໍ່ໄດ້. ໂດຍ ກໍຕ້ອງໄປຫາປ່າໄປຫາ ຄືໜໍ່ໄມ້ຫາມາສູ່ມື້ສູ່ເຊົ້າ ຕ້ອງໄປສູ່ມື້ບໍ່ລະ ໄປຫາໜໍ່ໄມ້? ກໍຕ້ອງໄປສູ່ມື້ແຫຼະ ຖ້າມີວັນໃດມື້ໜຶ່ງຢຸດກໍຕ້ອງຢຸດກ່ອນ. ຕົວອັນນີ້ ຖ້າອ້າຍບອກໃຫ້ຢຸດກໍບໍ່ຢຸດ. ເຂົາບອກເຊື່ອພາສາອ້າຍ ເຊື່ອພາສາອ້າຍ. ໂດຍ ເວົ້າງ່າຍກໍເຊື່ອຄວາມຫັ້ນນະເນາະ ຟັງຄວາມວ່າຊັ້ນຊະ. ເອີເນາະ ອ້າຍບອກວ່າບໍ່ຕ້ອງຢຸດນີ້ ເຈົ້າຕ້ອງໄປ ເພາະວ່າແມ່ກໍເມື່ອຍກັນແຫຼະ ຫາໜໍ່ໄມ້ຜູ້ດຽວນະ. ກໍຕ້ອງໄປແຫຼະ. ເອີ ອ້າຍທີ່ຢູ່ນຳປັດຈຸບັນນີ້ເນາະ. ໂດຍ ອ້າຍເຈົ້າຢູ່ໃສຕອນນີ້ຊະ? ອ້າຍທັງ ແມ່ນ ສິ່ງເພິ່ນຮັກເຮົາກໍຄືອ້າຍທັງນີ້ແຫຼະ ຮັກເຮົາແຮງແຫຼະ. ເຖິງແມ້ເງິນເຂົາຊິແບບວ່າເຮັດວຽກແລ້ວ ເຂົາຕ້ອງມອບໃຫ້ເຮົາກ່ອນ. ເນາະ ມັນເສົ້າແຮງນະ. ຄືອ້າຍນີ້ເປັນຄົນຫາເງິນ. ໂດຍ ເພິ່ນກໍມາແບ່ງໃຫ້ຄອບຄົວ ເພິ່ນຍັງມີຄອບ ເພິ່ນມີຄອບມີຄົວແລ້ວລະ. ແຕ່ເຂົາແບບວ່າເຂົາຮັບເງິນເດືອນມີ 4 ລ້ານນະ ເຂົາໄປຕາມ ເຖິງແມ້ເຮົາໄປຫຼິ້ນ ຫຼືວ່າເຮົາໄປໃສ ເຂົາຕ້ອງຖ້າເຮົາກ່ອນ. ເຮົາເມືອແລ້ວຈຶ່ງເບິ່ງນຳກັນຫັ້ນນະ. ອ້າຍເຈົ້າແບບນັ້ນເນາະ. ໂດຍ ອ້າຍເຈົ້ານີ້ໄດ້ເງິນເດືອນມາ 4 ລ້ານ ກໍຕ້ອງມາໃຫ້ເຫັນເງິນນຳກັນເບິດທຸກຄົນກ່ອນ. ໂດຍ ຈັ່ງໄປໃສກໍຈັ່ງໄປ. ໂດຍ ຈັ່ງໄປຊື້ຫຍັງກໍຈັ່ງຊື້ເນາະ. ໂດຍ ປະມານນັ້ນພີ່ນ້ອງ. ຖືວ່າອ້າຍເພິ່ນນີ້ກະນະ ຖືວ່າອ້າຍເພິ່ນນີ້ກະກະຕັນຍູເຕີບໜຶ່ງພີ່ນ້ອງເນາະ. ອ້າຍຍັງບໍ່ເຄີຍເຫັນອ້າຍເຈົ້າ. ທາງ ຫຶ ລາວຢູ່ໃສຕອນນີ້? ລາວໄປແລ້ວ ໄປຫຼິ້ນນຳໝູ່ແລ້ວ. ເຂົາເພິ່ງແບບວ່າເພິ່ງເມືອແຕ່ຫັ້ນ ບໍ່ ເພິ່ງເມືອແຕ່ລ້ຽງງົວນີ້. ເພິ່ນກໍເມື່ອຍຢູ່. ມື້ນີ້ນີ້ອ້າຍລ້ຽງງົວປ່ຽນເຈົ້າເນາະ. ໂດຍ ເພິ່ນວ່າໃຫ້ພັກກ່ອນ ຈັກໜ້ອຍທີມງານກໍມາຫາອີກ. ອ້າຍບອກວ່າພັກກໍຄືພັກ ອ້າຍບອກວ່າມື້ນີ້ປ່ຽນອ້າຍເດີກໍຕ້ອງໄປເນາະ. ໂດຍ ອໍ ເພາະວ່າອ້າຍເປັນຜູ້ຫາເງິນໃນໃຊ້ໃນຄອບຄົວພີ່ນ້ອງເນາະ. ກໍບໍ່ຕິນ້ອງເພິ່ນແຫຼະເນາະ. ບາງເທື່ອມັກຮ້າຍເຮົາ. ມັກຮ້າຍເຈົ້າ? ໂດຍ ເລັກນ້ອຍມັກແຮງຮ້າຍສຽງດັງ. ຊື່ຫຍັງອ້າຍເຈົ້າ? ທິງ. ອໍ ອັນ ອ້າຍເຈົ້ານີ້ຊື່ທິງເນາະ. ໂດຍ ເຮົາມີອ້າຍສອງ. ອ້າຍສອງຄົນ? ໂດຍ ເອື້ອຍໜຶ່ງ. ໂອ້ ຂ້ອຍບໍ່ໄດ້ຮູ້ເດ້ນີ້ພີ່ນ້ອງເນາະ. ເອີ ໂອ້ ອັນນ້ອງທິງນີ້ກໍຖືວ່ານິໄສດີພີ່ນ້ອງເນາະ. ແຕ່ວ່າເຂົາກໍຮ້າຍເຮົາ ກໍເພາະວ່າເຮົາຮັກແພງເຮົາເນາະ. ແມ່ນ ເຮົາກໍຍັງຮູ້ຢູ່. ຄິດແນວນັ້ນດີແລ້ວຫຼາຍເນາະ. ອໍ ຄືນ້ອງທິງ ແຕ່ວ່າເພິ່ນອອກເງິນເດືອນ ເພິ່ນກໍໃຫ້ເຮົາແດ່. ເພິ່ນປັນໃຫ້ຢູ່ເນາະ. ໂດຍ ເອີ ເອົາ ພີ່ນ້ອງເນາະ. ເອີຍ ຂ້ອຍກໍດຽວຜູ້ໃດທີ່ນ້ອງທິງ ທາງວ່າເພິ່ນຂໍໂທດຂໍອະໄພ ບໍ່ຮູ້ອີ່ຫຼີເດີພີ່ນ້ອງເດີເນາະ. ບ່າວທິງກັບນ້ອງງາມເປັນອ້າຍແທ້ໆເນາະ ອັນອ້າຍທິງເຈົ້ານີ້. ໂດຍ ເປັນອ້າຍແທ້. ໂດຍເນາະ. ໂອ້ ເພິ່ນກະຮູ້ຄວາມຢູ່ເດ້ພີ່ນ້ອງເນາະ ເພິ່ນກະເຮັດທຳມາຫາເງິນສົ່ງຄອບຄົວເນາະ ຊຸເດືອນເນາະລະ. ໂດຍ ເອີ ເອົາ ຄັນຊັ້ນທາງອ້າຍຊິຂໍໂຕລ່ຳລາແລ້ວຊະເນາະ. ໂດຍ ພົບພໍ້ກັນຄລິບໜ້າ ຄລິບນີ້ສະບາຍດີເນາະ. ສະບາຍດີ. ໂດຍ ນະ ເອົາໄມ້ນະບ່າວມາບັດນີ້ເນາະ. ໃນມື້ນະ ມື້ອື່ນ ເອົາໄດ້ເກາະ. ສະບາຍ ມີຄົນມາຫາຫຼາຍແທ້. ເອີ ມີຄົນມາຫາຫຼາຍແທ້. ໂດຍ ໂອ້ ພີ່ນ້ອງເນາະ ຂາວກຸນພູນຢູ່. ຮຶບ ອໍ ລະເບີກມືໃສ່ໄວໆເນາະ. ອົດເອົາເດີຫຼ້າເດີ ເຈົ້າກໍເດີ. ໂດຍ ເນາະ. ຊ່ວງນີ້ກໍເມື່ອຍແດ່ໜ້ອຍໜຶ່ງ. ໂດຍ ເມື່ອຍບໍ່ ຊຸມອ້າຍເຂົ້າມາ? ບໍ່ ທຳມັນມ່ວນເນາະ. ໂດຍ ໃຫ້ມີໝູ່ເວົ້າອັນນັ້ນ ເນາະ. ປ້າລຸງເພິ່ນຄອມເມັນມາພີ່ນ້ອງເນາະວ່າ ນ້ອງລັງເນາະ ເວລາຖ່າຍຄລິບກັບບ່າວເຜິ້ງນີ້ຊິເປັນທຳມະດາ ທຳມະຊາດແບບບໍ່ໄດ້ເກັ່ງເນາະ. ໂດຍ ເອົາ ບໍ່ເປັນຫຍັງ ເວົ້າແບບວ່າ ເວົ້າແບບວ່າເຮົາຮູ້ສຶກມ່ວນນະ. ໂດຍ ໂດຍ ຄົນເວົ້າມ່ວນຢູ່. ໂດຍເນາະ. ຄົນໃນທີມງານໃຜເວົ້າມ່ວນກວ່າໝູ່? ເຂົາແບບວ່າມ່ວນໝົດລະ. ມ່ວນໝົດເນາະ. ເອົາແບບວ່າສຸດໆເລີຍອະ. ສຸດ. ແມ່ນ. ສຸດແລ້ວອະ. ແມ່ນ. ກໍບໍ່ມ່ວນແລ້ວກໍລືມບໍ່? ໂດຍ. ບໍ່ຊັ້ນນະ. ນັ້ນ ແມ່ນ ພີ່ນ້ອງເນາະ. ເພິ່ນມ່ວນແຮງ ເພິ່ນເວົ້າແລ້ວກໍຍິ້ມນະ. ໂດຍ. ເວົ້າແບບໜ້າຕາບໍ່ແມ່ນຢາກຮ້າຍ. ໂດຍ. ອ້າຍເດ້ຊະ ອ້າຍເດ້ຊະ? ອ້າຍກໍປົກກະຕິນະ. ປົກກະຕິເນາະ. ອ້າຍກໍມັກຍິ້ມຄືກັນ. ໂອເຄເນາະ ເອົາສ່ຳນີ້ກ່ອນເນາະ ໝູ່ຄູ່ຖ້າແລ້ວ. ໄປແລ້ວນ້ອງເນາະ ບາຍບາຍ. ໂດຍເນາະ. ໄປໆ ພີ່ນ້ອງ ໄປທາງປ້າລຸງ FC ໂອ້ຍ ກັບ ຫ້ອງຮູບາດນີ້ ພີ່ນ້ອງເອີຍ ກັບເຮືອນຊານບ້ານຊ່ອງຊະກ່ອນເນາະ ມືດຄ່ຳລະເນາະ ທາງທີມງານຖ້າຢູ່. ເອົາ ສຳລັບຄລິບນີ້ ທາງບ່າວເຜິ້ງຂໍຕົວລ່ຳລາແລ້ວ ພີ່ນ້ອງເນາະ ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ໄປລະພີ່ນ້ອງ ສະບາຍດີເຈົ້າ.